ອຸ້ຍ ໄປຈັບແລ້ວແມ່. ເຈົ້າເຄີຍໄດ້ຍິນແມ່ພໍ່ຕູ້ເສຍສະຕິຫຼັງກອງຫັ້ນບໍ່? ທີ່ມັກເພ້ອຫາແຕ່ຟີນິກກັບລູກແກ້ວອີ່ຫຍັງຈັກຢ່າງຫັ້ນນະ. ເອະ ແມ່ນຄົນດຽວກັນທີ່ບອກວ່າຈະລວມອານາຈັກໃຫ້ແຕກສະຫຼາຍໃນຕຳນານເປັນໜຶ່ງຫັ້ນບໍ່? ຂ້ອຍກໍຄິດວ່າມີແຄ່ເປັນນິທານຫຼອກເດຊະດອກ. ນັ້ນແຫຼະ ກໍນິທານນັ້ນແຫຼະ. ມີແຕ່ພໍ່ຕູ້ອັນນີ້ນະ ທີ່ເຊື່ອວ່າມັນມີແທ້. ເຈົ້າວ່າຈະມີຄົນບ້າພໍທີ່ຈະໄປກັບລາວບໍ່ວະ? ບໍ່ຢາກຈະຄິດ. ບໍ່ມີທາງດອກ. ເພາະມີສິ່ງໜຶ່ງທີ່ຄ້າງໃນໃຈລຸງມາຕະຫຼອດ. ລຸງຮູ້ວ່າສິ່ງທີ່ພໍ່ກຽມໃຫ້ ແລະ ບອກສອນມັນດີສຳລັບລູກ, ແຕ່ເປັນຫຍັງພາຍໃນໃຈລູກ ມັນຍັງໂຫຍຫາບາງສິ່ງທີ່ລູກເອງກໍບໍ່ຮູ້ວ່າມັນແມ່ນຫຍັງ. ພໍ່ຫວັງວ່າຈະສາມາດຊ່ວຍລູກໄດ້. ບາງຄັ້ງຄົນທີ່ເຮົາຢາກເປັນ, ສິ່ງທີ່ເຮົາຫວັງວ່າຈະເຮັດໃຫ້ໄດ້ຫຼາຍກວ່ານີ້, ມັນກໍຕ້ອງແລ້ວແຕ່ໂຊກຊະຕາ. ນີ້ແມ່ນພໍ່ ຕູ້ເສຍສະຕິຄົນນັ້ນບໍ່ວະ? ພໍ່ຕູ້! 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 ຮະ? ອີ່ຫຍັງ? ເຈົ້າແມ່ນພໍ່ຕູ້ເສຍສະຕິທີ່ຊາວເມືອງເຂົາເຈົ້າເວົ້າກັນຫັ້ນຫວາ? ບ້າ ນາງນ້ອຍ ຄືມາປາກແจ๋ວແທ້? ຮະ? ນົກຟີນິກມີແທ້ຊະບໍ? ມີແທ້ຫວາ? ມີແທ້ຊະຫວາພໍ່ຕູ້? ເອີ ເອົາລະ ເອົາລະ ກ່ອນອື່ນໝົດ ຂ້ອຍຄືຜູ້ເຖົ້າອາຊາ ບໍ່ແມ່ນຜູ້ເຖົ້າເສຍສະຕິທີ່ເຈົ້າເວົ້າ. ສ່ວນນົກຟີນິກມີແທ້ຫຼືບໍ່ມີນັ້ນ ຂຶ້ນເຮືອມາແມ ຂ້ອຍຈະພາເຈົ້າອອກໄປຕາມຫານົກຟີນິກຂອງເຈົ້າກັນ. ເຮົາມາຮອດແລ້ວຫວາ? ດິນແດນນີ້ຄື? ດິນແດນນີ້ຄືອາຊາມັນທຣາ ທີ່ຍັງມີຄວາມເປັນໜຶ່ງ. ຍິນດີຕ້ອນຮັບເດັກໃໝ່ ໜ້າບໍ່ຄຸ້ນເລີຍ ທີ່ມາແຕ່ໃສ? ວ້າວ! ຂ້ອຍມາຈາກປ່າແຫ່ງອະດີດ ຢູ່ເຜົ່າຫົວໃຈ. ວ່າແຕ່ເຈົ້າເຄີຍເຫັນນົກຟີນິກຫຼືຍັງ? ແລະລູກແກ້ວແຫ່ງຄວາມຫວັງອີ່ຫຍັງຫັ້ນເດ? ຍັງບໍ່ເຄີຍເລີຍ. ແຕ່ຂ້ອຍກໍຍັງອອກຕາມຫາຢູ່ເຊັ່ນດຽວກັນ. ເອະ ແຕ່ເຈົ້າເຊື່ອບໍ່ວ່ານົກຟີນິກມີແທ້? ຂ້ອຍເຊື່ອສຸດຫົວໃຈ. ມານີ້ ເຂົ້າມາໃກ້ໆ. ເຈົ້າລອງຫຼັບຕາ ເປີດໃຈ ແລ້ວລອງເຊື່ອໃຈ. ເຮີ້ຍ ເຕັມກ້ອງເລີຍ. ຈະວ່າໄປ ພວກເຮົາກໍບໍ່ເຄີຍເຫັນນົກຟີນິກມາກ່ອນເລີຍໃດ໋. ເຮົາຈະຮູ້ໄດ້ຈັ່ງໃດວ່າມັນມີແທ້? ເອີ ພວກເຮົາກໍຢູ່ນີ້ມາຕັ້ງດົນລະ. ຫຼືວ່າມັນຈະເປັນພຽງເລື່ອງເລົ່າທີ່ເຂົາວ່າກັນແທ້ໆຫວາ? ເອີ ກະຍັງວ່າແຫຼະ ເຊົາໆ ຂ້ອຍຈະກັບບ້ານລະ. ເອີ ກັບບ້ານ. ໂອ້ຍ ບໍ່ເອົາລະ. ມັນກໍເປັນພຽງແຄ່ນິທານຫຼອກເດັກເທົ່ານັ້ນແຫຼະ. ຕາມຫາໄປກໍເທົ່ານັ້ນ ບໍ່ມີທາງຄົ້ນພົບດອກ. ເຮັດແນວໃດ? ຂ້ອຍອອກມາໄກປານນີ້ແລ້ວໃດ໋. ໂຄດເສຍເວລາເລີຍ ຖືກຕົວະແລ້ວຊຸມເຈົ້າ. ມັນກໍເປັນພຽງແຄ່ນິທານຫຼອກເດັກເທົ່ານັ້ນແຫຼະ. ຕາມຫາໄປກໍເທົ່ານັ້ນ ບໍ່ມີທາງຄົ້ນພົບດອກ. ເຮັດແນວໃດ? ຂ້ອຍອອກມາໄກປານນີ້ແລ້ວໃດ໋. ໂຄດເສຍເວລາເລີຍ ຖືກຕົວະແລ້ວຊຸມເຈົ້າ. ມັນກໍເປັນພຽງແຄ່ນິທານຫຼອກເດັກເທົ່ານັ້ນແຫຼະ. ຕາມຫາໄປກໍເທົ່ານັ້ນ ບໍ່ມີທາງຄົ້ນພົບດອກ. ເຮັດແນວໃດ? ຂ້ອຍອອກມາໄກປານນີ້ແລ້ວໃດ໋. ຂ້ອຍຕັດສິນໃຈຖືກແທ້ລະຫວາ? ອັນນີ້ເປັນສິ່ງທີ່ດີທີ່ສຸດສຳລັບເຮົາລະຫວາ? ເຮົາຍັງຄວນເຊື່ອ ແລະ ເດີນໜ້າຕໍ່ໄປອີກບໍ່? ດ້ວຍຄວາມຮັກທີ່ດີ ສິ່ງທີ່ເຄີຍເປັນຢູ່ ມັນກໍດີຢູ່ແລ້ວ. ເປັນຫຍັງເຮົາຕ້ອງອອກມາ? ສິ່ງນີ້ບໍ່ແມ່ນຄວາມຫວັງລົມໆແລ້ງໆແມ່ນບໍ່? ຂ້ອຍເຊື່ອວ່ານ້ອງຟີນິກຕ້ອງມີແທ້ ຫາກແຄ່ເຮົາຍັງມີຫວັງ. ຫາກໃຫ້ຂ້ອຍກັບໄປເປັນແບບເກົ່າ ໂດຍໄຮ້ເຊິ່ງເປົ້າໝາຍທີ່ເປັນຂອງຂ້ອຍເອງ. ຫາກໃຫ້ຂ້ອຍກັບໄປເປັນແບບເກົ່າ ໂດຍທີ່ໃຈຍັງຮູ້ສຶກຂາດຫາຍ ເພາະບໍ່ເຄີຍຮັບຮູ້ໃຈຕົວເອງ. ສິ່ງທີ່ຂ້ອຍອອກຕາມຫານ້ອງຟີນິກທີ່ເປັນຕຳນານຍັງດີກວ່າ ເພາະຢ່າງໜ້ອຍກໍເປັນຫົນທາງທີ່ຂ້ອຍເລືອກເອງ. ຫາກໃຜຍັງມີສັດທາ ຈະຮ່ວມອອກເດີນທາງນຳຂ້ອຍບໍ່? ຂ້ອຍໄປ. ຂ້ອຍນຳ. ຈົ່ງກ້າຫານຫຼາຍ ທີ່ກ້າທີ່ຈະເລືອກເສັ້ນທາງທີ່ຫົວໃຈປາດຖະໜາ. ມີພຽງຄົນທີ່ຕາມຫາເທົ່ານັ້ນ ຈຶ່ງຈະຄົ້ນພົບຄວາມລັບແຫ່ງດວງໄຟນົກຟີນິກທີ່ຍັງເຫຼືອຢູ່ຂ້າງໃນນີ້. ຈົ່ງຈື່ໄວ້ ເຈົ້າບໍ່ໄດ້ດຽວດາຍ. ມັນຢູ່ນຳຂ້ອຍມາໂດຍຕະຫຼອດ ຢູ່ໃນໃຈຂອງຂ້ອຍມາໂດຍຕະຫຼອດ. ເຢ້! ພວກເຮົາພາກັນໄປສະຫຼອງທີ່ຕາມງານກັນ.